ະບາຍດີປີໃໝ່ ປີ 2025 ຂ້ານ້ອຍຊື່ແມ່ບຸນແທນ ພັນທານຸວົງ ປັດຈຸບັນກໍຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ທີ່ໄດ້ມາປະຕິບັດ ແລະກະໄດ້ມາສຶກສາໃນຄຳສອນຂອງພະພຸດທະເຈົ້າ ກະເລີ່ມເຂັ້ມຂຸ້ນແທ້ກໍປະມານປີ 2022 ເຫດຜົນກໍຄືຜ່ານມາກໍຄືວ່າ ກໍຫຼາຍອັນເນາະ ຊີວິດໃນຄາລະວາດກໍຖືວ່າມີຄວາມປະສົບຍ້ອນຄວາມຢາກ ຢາກໄດ້ ຢາກມີ ຢາກເປັນ ຫຼາຍອັນຫຼາຍແນວ ກໍເລີຍເຮັດໃຫ້ວ່າຊີວິດບາງຊີວິດບາງຄັ້ງມັນກໍລົ້ມລຸກຄຸກຄານ ກໍເຮັດໃຫ້ຜ່ານມາກໍຖືວ່າມີຄວາມທຸກທາງດ້ານຈິດໃຈ ຢູ່ມາຈົນຮອດປັດຈຸບັນ ກໍເລີຍວ່າໄດ້ມາສຶກສາຮ່ຳຮຽນປະຕິບັດໃນຄຳສອນຂອງພະພຸດທະເຈົ້າ ສຶກສາເນັ້ນໆ ກໍຖືວ່າໄລຍະປະມານຢູ່ 2015 ມາຈົນເຖິງປັດຈຸບັນເນາະ ທີ່ປັດຈຸບັນນີ້ກໍຖືວ່າຈຸດທີ່ເຂົ້າປະຕິບັດແທ້ກໍຄືທີ່ວັດປ່າດານພະ ວັດປ່າດານພະນີ້ເຂົ້າມາປະຕິບັດ ກະໃຊ້ເວລາປະມານຈັກ 3-4 ປີຢູ່ ກະລັກສະນະທ່ຽວໄປທ່ຽວມາ ໄປປະຕິບັດນຳພໍ່ແມ່ຄູບາອາຈານ ແລ້ວກະອຸປະຖາກ ຍ້ອນກັບໄປເບື້ອງຫຼັງກໍຖືວ່າມັນເປັນອະດີດເນາະ ທີ່ໄດ້ເວົ້າມາກໍຖືວ່າທຸກຢ່າງມັນກໍຖືວ່າຜ່ານໄປເປັນອະດີດໝົດແລ້ວ ແຕ່ປັດຈຸບັນນີ້ເຮົາກຳລັງເຮັດຫຍັງຢູ່ໃນການປະຕິບັດທີ່ມາຮູ້ເຫັນຕົວເອງ ກໍຖືວ່າໄດ້ປະມານຊ່ວງເຂົ້າມາປະຕິບັດຢູ່ທີ່ວັດປ່າດານພະແຫ່ງນີ້ ສະຖານທີ່ແຫ່ງນີ້ກໍຖືວ່າມັນກະເອື້ອອຳນວຍໃຫ້ຫຼາຍຢ່າງ ກໍເປັນຕົ້ນວ່າສະຖານທີ່ມັນກໍແບບລັກສະນະສັບປະຍະດີ ໃນນັ້ນກໍຖືວ່າມີພໍ່ແມ່ຄູບາອາຈານເພິ່ນກໍແນະນຳບອກສອນ ແລ້ວກະຊີວິດປະຈຳວັນທຸກຢ່າງກໍຖືວ່າ ກໍໃຫ້ເຂົ້າໃຈໃນການປະຕິບັດທຸກຢ່າງ ບໍ່ວ່າຈະຢູ່ໃນທຸກອິລິຍາບົດ ຢູ່ມາສະພາວະກໍຖືວ່າໄລຍະປັດຈຸບັນເນາະ ຊ່ວງຫຼັງໆມາເຖິງປັດຈຸບັນນີ້ ຊ່ວງປະຕິບັດ ຊ່ວງເຂົ້າພັນສາມາເຖິງປັດຈຸບັນນີ້ ຖືວ່າການຕື່ນຮູ້ຢູ່ພາຍໃນເຮົາ ຈະເຫັນຢູ່ຕະຫຼອດວ່າພາຍໃນນີ້ມີການຕື່ນຮູ້ ແລ້ວກໍເຫັນຄວາມນຶກຄິດປຸງແຕ່ງ ແລະເຫັນອາລົມຕ່າງໆ ການຮູ້ເຫັນຕ່າງໆຫັ້ນນະ ເປັນທຳມະຊາດ ບໍ່ແມ່ນເຮົາ ບໍ່ແມ່ນຕົວຕົນຂອງເຮົາ. ເຮົາຈະຍຶດໝັ້ນຖືໝັ້ນໃນຈຸດນັ້ນແມ່ນບໍ່ໄດ້. ມາເຂົ້າໃຈຢູ່ບ່ອນວ່າ ທາດຕາມທຳມະຊາດ ການທຳງານຂອງທາດຂັນ ຮ່າງກາຍເຮົາກໍມີແຕ່ຮູບກັບນາມ. ການທຳງານຂອງນາມກໍຄືວ່າ ດ້ວຍອາຍະຕະນະທັງຫົກເນາະ ຕາເຫັນຮູບ ຫູໄດ້ຍິນສຽງ ຖືວ່າຫົກອາຍະຕະນະປະກອບເຂົ້າກັນ ມັນເປັນພຽງທາດຕາມທຳມະຊາດ. ເຮົາຈະຍຶດໝັ້ນຖືໝັ້ນໃນອາການນີ້ມັນບໍ່ໄດ້. ເຂົ້າໃຈແຈ້ງ ແລ້ວກໍເຫັນຈິດອັນບໍລິສຸດທີ່ໃສສະອາດວ່າ ຈິດເດີມໆແທ້ມັນຈະໃສ ໃສບໍລິສຸດແທ້. ແຕ່ໃນນັ້ນທັງຫຼາຍເຮົາບໍ່ຮູ້ ຜ່ານມາເຮົາກໍຄືວ່າໄປໃຫ້ຄ່າ ເຮົາເຂົ້າໃຈວ່າເປັນຕົວເຮົາ. ສະນັ້ນແລ້ວໃນຄຳສອນພະພຸດທະເຈົ້າທີ່ໄດ້ມາຮຽນຮູ້ຢູ່ສະຖານທີ່ແຫ່ງນີ້ ເພິ່ນກໍສອນໃຫ້ບໍ່ໃຫ້ມີເຮົາເນາະ ລະ ບໍ່ໃຫ້ມີເຮົາ. ແຕ່ອາການຕ່າງໆເຂົ້າມາ ເຮົາກໍພຽງແຕ່ເປັນການຮຽນຮູ້ເບິ່ງວ່າທຳມະຊາດມັນເປັນຈັ່ງຊີ້ຈັ່ງຊີ້. ການທຳງານຂອງແຕ່ລະທາດຂັນ ເວທະນາ ສັນຍາ ສັງຂານ ມັນຈະທຳງານກັນຢູ່ແບບນັ້ນຕະຫຼອດ. ໂຕໃດເປັນຂອງເຮົາ ມັນບໍ່ມີ. ເຮົາຈະຍຶດໝັ້ນຖືໝັ້ນອາການໂຕນີ້ແມ່ນບໍ່ໄດ້. ຄວາມປາດຖະໜາກໍຄືວ່າ ບໍ່ຢາກກັບມາເກີດອີກ. ຊາດນີ້ຢາກໃຫ້ເປັນຊາດສຸດທ້າຍ. ໃນສະພາວະທີ່ກຳລັງຕົວເອງຕື່ນຮູ້ຢູ່ປັດຈຸບັນນີ້ ມັນເຮັດໃຫ້ຈິດທີ່ໃສບໍລິສຸດຂອງເຮົາມັນສະຫວ່າງຂຶ້ນມາ. ຢູ່ໃນສະພາວະໂຕນີ້ ທາດແທ້ໆ ທຳແທ້ໆ ທີ່ຄຳສອນຂອງພະພຸດທະເຈົ້າເພິ່ນສອນມາ ມັນຢູ່ໃສ? ມັນກໍຢູ່ທີ່ຕົວເຮົາເອງ, ຢູ່ທີ່ຈິດອັນໃສບໍລິສຸດ. ໃນເມື່ອການຕື່ນຮູ້ຢູ່ກັບປັດຈຸບັນ, ເຮົາຮຽນຮູ້ແລ້ວເຮົາເຫັນຢູ່ຕະຫຼອດ, ເຮົາຈະມີການກຳນົດວ່າ, ບໍ່ມີການກຳນົດວ່າຕົວເຮົາຂອງເຮົາແມ່ນບໍ່ມີ. ສະນັ້ນເຮົາຈະຍຶດໝັ້ນຖືໝັ້ນໃນອາການຕ່າງໆ ທີ່ເຮົາໄດ້ຍິນ, ຕາເຫັນຮູບ, ຫູໄດ້ຍິນສຽງ, ດັງໄດ້ດົມກິ່ນ, ລີ້ນໄດ້ຊີມລົດ, ການສຳຜັດທຸກຢ່າງ ມັນເປັນພຽງທາດຕາມທຳມະຊາດເທົ່ານັ້ນ. ຈຸດນີ້ກໍຄືວ່າ ຈິດທີ່ພວກເຮົາທີ່ຈະຄວນໃຫ້ຮູ້ວ່າ ອາການຂອງມັນ ມັນເປັນແບບທຳມະຊາດລ້ວນໆ, ຈະຍຶດໝັ້ນຖືໝັ້ນບໍ່ໄດ້. ຖ້າເມື່ອເຮົາຮູ້ແລ້ວ ເຮົາຈະຄິດວ່າ ທຸກຢູ່ໃສ? ທຸກບໍ່ມີ. ບໍ່ມີທຸກຢູ່ກັບຕົວເຮົາ, ຈິດໃຈເຮົາຈະໂປ່ງໂລ່ງເບົາສະບາຍ. ມີແຕ່ພົມວິຫານສີ່ໃຫ້ກັນແລະກັນ, ຈິດຈະຊື່ນ. ອີກເທື່ອໜຶ່ງກໍຄືປະສົບການທີ່ຂ້ານ້ອຍເຂົ້າໃຈ, ຊີວິດຄາລະວາດຂອງພວກເຮົາ, ການປະຕິບັດທຳນີ້ ມັນປະຕິບັດໄດ້ຕະຫຼອດເວລາ. ຄວາມສຳຄັນກໍຄືວ່າ ເຮົາອາດເຂົ້າໃຈວ່າ ຂະນະນີ້ ປັດຈຸບັນນີ້ເຮົາກຳລັງເຮັດຫຍັງຢູ່. ມັນກໍບໍ່ທຽບເທົ່າ, ແຕ່ວ່າຕ່າງແຕ່ວ່າເຮົາປະຕິບັດແບບ ເຮົາຈະມາປະຕິບັດຢູ່ວັດແບບດຽວ ມັນຈະເປັນໄປບໍ່ໄດ້. ການປະຕິບັດພວກເຮົາ ມັນຈະຕື່ນຮູ້ຢູ່ພາຍໃນຈິດຂອງພວກເຮົາຕະຫຼອດເລີຍ. ເຮົາຈະເຫັນອາການ ຄວາມຮູ້ສຶກ ນຶກຄິດ ແລະ ອາການຮູ້ວ່າເປັນທາດຕາມທຳມະຊາດ, ບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ. ເຮົາຈະບໍ່ຍຶດໝັ້ນຖືໝັ້ນໃນອາການເຫຼົ່ານັ້ນ. ຄິດວ່າຄາລະວາດພວກເຮົານີ້ ບໍ່ຫຼາຍກໍໜ້ອຍ, ຖ້າຜູ້ໃດໄປຢູ່ຈຸດໆນີ້ ອາດຈະເຫັນວ່າຈິດທີ່ໃສບໍລິສຸດແທ້ໆນີ້ ມັນກໍຄືກັນກັບວ່າ ເປັນສິ່ງທີ່ຄົ້ນຫາບໍ່ໄດ້ຍາກເນາະ ຖ້າເຮົາເຂົ້າໃຈ, ກໍຢູ່ທີ່ຕົວເຮົາເອງນີ້ແຫຼະ. ເຖິງວ່າເຮົາບໍ່ມາວັດ, ເຮົາປະຕິບັດຢູ່ກັບຕົວເອງເຮົາ, ຊີວິດປະຈຳວັນເຮົາ, ຂ້ານ້ອຍກໍຄິດວ່າອາດຈະໄດ້ຮັບໝາກຜົນດີສົມຄວນ. ແຕ່ໃຫ້ເຂົ້າໃຈເລິກໆວ່າ ສຳຄັນກໍຄືວ່າໃຫ້ເຫັນອາການຂອງມັນ, ອາການຕ່າງໆທີ່ມັນກຳລັງນຶກຄິດຢູ່ ມັນລ້ວນແຕ່ເປັນອາລົມ, ລ້ວນແຕ່ເປັນອາການຂອງທາດຕາມທຳມະຊາດ. ຂ້ານ້ອຍເຂົ້າໃຈແບບນີ້ ກໍເລີຍວ່າປະຕິບັດໃນຮູບແບບວ່າເບິ່ງຕົວເອງ, ເບິ່ງການທຳງານໄປຕະຫຼອດ. ແຕ່ເຮົາເບິ່ງຊື່ໆ, ບໍ່ແມ່ນເຮົາຊິເຂົ້າໄປເປັນ. ສ່ວນຫຼາຍເຮົາໄປໃຫ້ຄ່າ ແລ້ວເຮົາເຂົ້າໄປເປັນ, ທຸກມັນກໍຢູ່ທີ່ນັ້ນແຫຼະ. ຍົກຕົວຢ່າງ, ເຮົາທຸກນຳລູກ, ລູກບໍ່ຟັງຄວາມ. ແຕ່ຄວາມຈິງແລ້ວທາດຂອງເຂົາເຈົ້າ, ລູກກໍເປັນນາມສົມມຸດ, ກໍເປັນສິ່ງທີ່ສົມມຸດຂຶ້ນມາຊື່ໆ. ເນື້ອແທ້ຫັ້ນນະ ລູກເຂົາເຈົ້າບໍ່ຮູ້ວ່າເຮົາທຸກນຳ. ມັນທຸກຢູ່ທີ່ຈິດຂອງເຮົາເອງ. ເຮົາໄປຍຶດໝັ້ນຖືໝັ້ນໃນອາການຕ່າງໆ. ຄວາມຈິງແລ້ວຄືເພິ່ນວ່າເນາະ, ທຸກສິ່ງຢ່າງເກີດຂຶ້ນມັນຕ້ອງມີເຫດ ແລະ ຜົນຂອງມັນ. ທຳມະຊາດຂອງເຂົາເປັນແນວນັ້ນ, ແຕ່ເຮົາຢາກໄປຜັນປ່ຽນເຂົາໃຫ້ເປັນໃນແບບຄືເຮົານີ້ ມັນຈະເປັນໄປໄດ້ຍາກ. ທຳມະຊາດຂອງແຕ່ລະບຸກຄົນມັນແຕກຕ່າງກັນ, ທາດຂອງເຂົາເຈົ້າມັນກໍຕ່າງກັນອີກ. ຄືວ່າຖ້າເຮົາເຂົ້າໃຈໃນຈຸດໆທີ່ວ່າແບບນີ້ແລ້ວ, ຖືວ່າເຮົາກໍເບົາລົງໄປ. ຖືວ່າເຮົາກໍຄິດວ່າ ໂອ້ ທຳມະຊາດຂອງເຂົາເຈົ້າເປັນແນວນີ້. ເຮົາເຂົ້າໃຈແບບນີ້ໄປກໍຖືວ່າເບົາໄປອີກເນາະ. ອາການກໍຄືເຮົາບໍ່ຍຶດໝັ້ນຖືໝັ້ນໃນອາການນັ້ນ. ທ່ານລອງຄິດເບິ່ງວ່າ ເວລາລູກອອກບ້ານໄປ, ພວກທ່ານອາດຈະນອນບໍ່ຫຼັບ ຫຼືວ່າຈະກິນເຂົ້າບໍ່ໄດ້ ເປັນຫ່ວງນຳລູກວ່າລູກຕ້ອງເປັນຈັ່ງຊັ້ນເປັນຈັ່ງຊີ້. ແຕ່ຄວາມຈິງແລ້ວນະ ລູກເຂົາເຈົ້າກໍບໍ່ໄດ້ຮູ້ຫຍັງວ່າເຮົາຄິດຈັ່ງຊັ້ນ. ອາການທີ່ເຮົາທຸກຫັ້ນກໍແມ່ນຈິດຂອງເຮົາເປັນຜູ້ສ້າງ. ເຮົາເຂົ້າໄປເຫັນການທຳງານແລ້ວເຮົາເຂົ້າໄປເປັນມັນ. ຄວາມຈິງແລ້ວມັນກໍທຳງານໄປຕະຫຼອດຈິດຂອງເຮົາ, ແຕ່ວ່າເຮົາບໍ່ໄປໃຫ້ຄ່າມັນກໍບໍ່ທຸກ. ຖ້າເຮົາເຂົ້າໄປໃຫ້ຄ່າ ໄປເຕີມເຊື້ອເວລາໃດ, ອາການມັນຈະແຮງຂຶ້ນຕື່ມ, ມັນອາດຈະແຮງທຸກໄປຕື່ມອີກ. ຂ້ານ້ອຍກໍເລີຍວ່າໄດ້ບົດຮຽນແບບນີ້ ແລະ ຢູ່ແບບໃຫ້ເປັນທຸກຢ່າງເປັນໄປຕາມທຳມະຊາດ. ທຳມະກໍຄືທຳມະຊາດ. ຂໍຝາກຄວາມຮູ້ເລັກໆນ້ອຍໆສັ້ນໆໄວ້ກັບບັນດາທ່ານ. ຖ້າຫາກວ່າຄລິບນີ້ມີປະໂຫຍດ ກໍຊ່ວຍກົດໄລກົດແຊ ແລ້ວກໍຊ່ວຍຢູ່ໃນເພຈທຳມະກ່ອນນອນ ວັດປ່າດານພະ. ສະນັ້ນແລ້ວ ທຸກຢ່າງເຮົາກະຈະໄດ້ປັນຍາໄດ້ກໍຍ້ອນພໍ່ແມ່ຄູບາອາຈານ ແລະກະສະຖານທີ່ອັນສັບປະຍະ ບໍ່ມີຄວາມວຸ່ນວາຍ, ສະຖານທີ່ສະຫງົບ ຮົ່ມເຢັນ ສະອາດ ບໍລິສຸດ ຄືສະຖານທີ່ທີ່ຂ້ານ້ອຍມາຢູ່ນີ້. ຂ້ານ້ອຍກໍໄດ້ສະພາວະຕ່າງໆຫຼາຍອັນຢູ່ ກໍໄດ້ນຳມາຝາກເປັນຄວາມຮູ້ເລັກໆນ້ອຍໆເນາະ, ຄ່ອຍໆຮຽນໄປນຳກັນ. ກໍຖືວ່າຄລິບນີ້ກໍຖືວ່າເປັນຊ່ວງສົ່ງພອນໄຊປີໃໝ່ໃຫ້ບັນດາທ່ານທຸກທ່ານ. ຖ້າຟັງແລ້ວມີຄວາມສະບາຍໃຈ ກໍໂມທະນາສາທຸບຸນນຳ. ຂ້ານ້ອຍຂໍກາບສາທຸ.